ນີ້ກໍແມ່ນນ້ອງໆນັກຮຽນເນາະ ກຳລັງຖ້າ BRT ເພື່ອກັບບ້ານເນາະ ຫຼັງຈາກເລີກຮຽນ. ຖ້າ BRT ຫວາ? ຈັກໜ່ອຍ BRT ມາ ເພື່ອນ້ອງໆນັກຮຽນຖືວ່າຖ້າ BRT ຫຼາຍນະ. ຫຼັງຈາກເລີກຮຽນກໍສ່ວນຫຼາຍແມ່ນພາກັນຂີ່ BRT. ຄືວ່າຊົ່ວໂມງນີ້ເປັນຊົ່ວໂມງທີ່ວ່າເລີກຈາກໂຮງຮຽນເນາະ ກໍເຮົາຈະເຫັນນ້ອງໆນັກຮຽນທີ່ວ່າຢູ່ໃກ້ກັບສະຖານີ ເພິ່ນກໍຫັນມາຂີ່ BRT ຫຼາຍຂຶ້ນເນາະ ສຸມໃຊ້ BRT ຫຼາຍຂຶ້ນ ເພາະໃນໄລຍະນີ້ທາງ BRT ເພິ່ນ ລົດ BRT ເພິ່ນກໍມີນະໂຍບາຍຫຍັງໃຫ້ພໍ່ແມ່ປະຊາຊົນ ນ້ອງນ້ອຍນັກຮຽນຂີ່ຟຣີເນາະ ທຸກຈຸດທຸກສາຍທາງເລີຍ. ຖືວ່າຈຸດນີ້ກໍຖືວ່າເຮົາຈະເຫັນການພັດທະນາຫຼາຍຢ່າງ ເຊັ່ນຕຶກທີ່ຢູ່ເປັນສູນການຄ້າຂອງກກເນາະ ເພິ່ນກໍຖືວ່າເປັນຂະໜາດໃຫຍ່ອີ່ຫຼີພໍ່ແມ່ພີ່ນ້ອງ ຖືວ່າເພິ່ນກໍຈະໄດ້ທຳການເປີດໃນໄວໆນີ້ເນາະ ເປັນສູນການຄ້າກກ. ທີມງານເຮົາກໍບໍ່ໄດ້ມາດົນປີສອງປີແລ້ວ ກັບມາບັດນີ້ກໍຈະເຫັນສູນການຄ້າສ້າງຂຶ້ນໃໝ່ເປັນຈຳນວນຫຼວງຫຼາຍ. ສຳລັບສະຖານີ BRT ໂພນສະອາດເນາະ ກໍຖືວ່າເປັນສະຖານີໜຶ່ງທີ່ວ່າໃກ້ກັບສູນການຄ້າກກ. ສູນການຄ້າກກ ຖືວ່າເປັນສູນການຄ້າການລົງທຶນຂອງຕ່າງປະເທດເນາະ ໜ້າຈະແມ່ນເປັນປະເທດເກົາຫຼີ ວ່າຕອນນີ້ເພິ່ນກະຂຸ້ນຂ້ຽວ ພະຍາຍາມຈະເປີດໄວໆນີ້ ເຮົາກໍຈະ ນະຄອນຫຼວງເຮົາ ວຽງຈັນເຮົາກໍຈະມີສູນການຄ້າແຫ່ງໃໝ່ອີກແຫ່ງໜຶ່ງເນາະ ຖືວ່າເປັນໃຫຍ່ອີ່ຫຼີພໍ່ແມ່ພີ່ນ້ອງ ຢູ່ກາງທາງເລີຍ ໃກ້ກັບປະຕູໄຊປະມານ 600-700 ແມັດ. ໂຄງການດັ່ງກ່າວກໍຖືວ່າ 2-3 ປີເນາະ ມາປີນີ້ຖືວ່າມີການພັດທະນາໄວຫຼາຍເນາະ ເຮົາຈະເຫັນຕຶກອາຄານ ຫຼືວ່າສູນການຄ້າສ້າງໃໝ່. ຖະໜົນແຫ່ງນີ້ເປັນຖະໜົນໄກສອນ ພົມວິຫານເນາະ ຖະໜົນໄກສອນ ພົມວິຫານ ຖືວ່າເປັນຖະໜົນທີ່ວ່າມີສະຖານີ BRT ຫຼາຍທີ່ສຸດເນາະ ທຸກຈຸດທຸກບ່ອນຈະມີສະຖານີ BRT ເພື່ອອຳນວຍຄວາມສະດວກພໍ່ແມ່ປະຊາຊົນໃນການເດີນທາງໄປມາ ຫຼືວ່າໃກ້ສູນການຄ້າ ໃກ້ຫ້ອງການ ໃກ້ຕະຫຼາດຕ່າງໆ ກະຢູ່ໃນຖະໜົນໄກສອນ ພົມວິຫານ. ຖືວ່າເປັນຄວາມພາກພູມໃຈອີກແຫ່ງໜຶ່ງເນາະ ທີ່ຊາວນະຄອນຫຼວງວຽງຈັນເຮົາຈະມີສູນການຄ້າອີກແຫ່ງໜຶ່ງ. ຖືວ່າຈັກໜ່ອຍມໍ່ໆນີ້ເພິ່ນກໍຈະມີການເປີດຢ່າງເປັນທາງການ ຊຶ່ງເຮົາສາມາດມາຈັບຈ່າຍຊື້ຂາຍສິນຄ້າຕ່າງໆ ທີ່ວ່ານຳເຂົ້າເນາະ ທັງພາຍໃນ ແລະ ຕ່າງປະເທດ ເພິ່ນກໍຈະມີວາງຈຳໜ່າຍໃນສູນການຄ້າແຫ່ງນີ້. ຖືວ່າການອອກແບບຂອງສູນການຄ້າແຫ່ງນີ້ກະມີຄວາມສວຍງາມເນາະ ຖືວ່າມີຄວາມກົມກືນທັນສະໄໝແຫ່ງຍຸກສະໄໝເລີຍ ເພາະວ່າຄລາສສິກດີ. ທີມງານເຮົາກໍຢືນຢູ່ສະຖານີໂພນສະອາດເນາະ ກໍຖືວ່າພາບທີ່ເຫັນທາງຂ້າງໜ້າກໍແມ່ນນ້ອງໆນັກຮຽນທີ່ລໍຖ້າລົດ BRT ມາເພື່ອຈະກັບບ້ານເນາະ ຫຼັງຈາກເລີກຮຽນ. ຕອນນີ້ລົດ BRT ເບື້ອງສາຍດົງໂດກກຳລັງມາເນາະ ນ້ອງເພິ່ນກໍຈະກຽມຂຶ້ນມາ. ອງຄັນເລີຍ. ແປ້ວ ຖືວ່າເຕັມ ເຕັມເນາະ ເຕັມ ເຕັມ ເຕັມ. ຖືວ່າເຕັມ.